ໃນວັນທີ 16 ກໍລະກົດ 2026 ນີ້, ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໄດ້ໄຂຂຶ້ນຢ່າງເປັນທາງການທີ່ສະໂມສອນຫ້ອງວ່າການສູນກາງພັກ ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ເປັນປະທານກອງປະຊຸມໂດຍສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ມີບັນດາສະຫາຍຄະນະປະຈຳພັກ, ກຳມະການພັກ, ບັນດາສະຫາຍຜູ້ແທນສົມບູນ, ສະຫາຍສະມາຊິກພັກ, ອາວຸໂສບຳນານ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ສຸກຄຳເພັດ ເຮືອງບຸດສີ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ໄດ້ຜ່ານຮ່າງລາຍງານການເມືອງຂອງຄະນະບໍລິຫານງານພັກສະໄໝທີ 4 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ. ຈາກນັ້ນ, ສະຫາຍ ນາງ ປິງຄຳ ລາຊະສີມາ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ໄດ້ຜ່ານຮ່າງບົດລາຍງານການຈັດຕັ້ງປະຕິບັດແຜນພັດທະນາວຽກງານກວດກາ 5 ປີ 2021 ຫາ 2025 ແລະ ແຜນພັດທະນາວຽກງານກວດກາ 5 ປີໃນຕໍ່ໜ້າ 2026 ຫາ 2030. ນອກນີ້ຍັງໄດ້ຮັບຟັງບົດປະກອບຄຳເຫັນກ່ຽວກັບການສ້າງຄວາມເຂັ້ມແຂງໃນການຕິດຕາມກວດກາພັກ, ບົດປະກອບຄຳເຫັນກ່ຽວກັບການເຄື່ອນໄຫວປະຕິບັດວຽກງານຂອງສາມອົງການຈັດຕັ້ງມະຫາຊົນ. ຈາກນັ້ນ, ສະມາຊິກພັກກໍໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ, ກົດລະບຽບຂອງພັກ, ທັງຖືກຕ້ອງສອດຄ່ອງຕາມມາດຖານເງື່ອນໄຂທີ່ກຳນົດໄວ້, ໂດຍສາມາດເລືອກໄດ້ 17 ສະຫາຍ, ຍິງສອງສະຫາຍ. ໃນນັ້ນເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນເລຂາຄະນະພັກ, ສະຫາຍ ຄຳໄລ ສີປະເສີດ ເປັນຮອງເລຂາຄະນະພັກ, ສະຫາຍ ນາງ ປິງຄຳ ລາຊະສີມາ ເປັນປະທານຄະນະກວດກາພັກ, ສະຫາຍ ອອດ ສຸລິເດດ ໄຊສີທອນ, ສະຫາຍ ໄພວັນ ພົມມະແສງ, ສະຫາຍ ວົງສະຫວັນ ກັນຫາລີຄຳ ແລະ ສະຫາຍ ນາງ ກຽດມະນີ ຈຸນລະມະນີ ເປັນຮອງປະທານຄະນະກວດກາພັກ, ຄະນະກວດກາສູນກາງພັກ. ໂອກາດນີ້ ສະຫາຍພົນເອກ ວິໄລ ຫຼ້າຄຳຟອງ ໄດ້ຍ້ອງຍໍຊົມເຊີຍຄະນະພັກຊຸດເກົ່າ ແລະ ເນັ້ນໜັກໃຫ້ຄະນະພັກຊຸດໃໝ່ ຍົກສູງຄວາມຮັບຜິດຊອບການເມືອງ ແລະ ສຶກສາອົບຮົມແນວຄິດສະມາຊິກພັກລັດຖະກອນ, ປົດລັອກຂອດການກວດກາທີ່ແກ່ຍາວ ແລະ ເພີ່ມການມີສ່ວນຮ່ວມຂອງສັງຄົມ, ເພີ່ມທະວີການຕິດຕາມກວດກາພາຍໃນພັກເພື່ອສະກັດກັ້ນແຕ່ຫົວທີ, ເພີ່ມປະສິດທິພາບການກວດກາ ແລະ ຫາງສຽງສັງຄົມ, ກວດກາຢ່າງພາວະວິໄສ, ວ່ອງໄວ ແລະ ບໍ່ມີເຂດຫວງຫ້າມ, ເດັດຂາດແກ້ໄຂຜົນການກວດກາໂດຍລົບລ້າງແນວຄິດເກງໃຈ, ຜ່ອນສັ້ນຜ່ອນຍາວ, ປະສານສົມທົບກົມກຽວກັບອົງການກວດສອບ, ໄອຍະການ ແລະ ສານ ເພື່ອເລັ່ງສະສາງຄະດີ, ສ້າງພະນັກງານກວດກາໃຫ້ມີສີ່ຄຸນລັກສະນະຄື ສາຍຕາແຫຼມຄົມ, ຫູໄວ, ໃຈສັດຊື່, ມືສະອາດ, ກໍ່ສ້າງອົງກອນໃຫ້ມີຄວາມປອດໃສເຂັ້ມແຂງ, ລົງວິໄນຜູ້ຜິດ, ປົກປ້ອງຜູ້ບໍລິສຸດ ແລະ ຫັນການບໍລິຫານເປັນທັນສະໄໝ. ສະຫາຍຍັງເນັ້ນໜັກຕື່ມອີກວ່າ ຄະນະພັກຊຸດໃໝ່ຕ້ອງເພີ່ມທະວີຄວາມສາມັກຄີພາຍໃນ ເພື່ອນຳພາວຽກງານ 5 ປີຕໍ່ໜ້າໃຫ້ມີຜົນສຳເລັດ ໂດຍມີການຮ່ວມມືຈາກທຸກພາກສ່ວນ.